ຊຸມເຈົ້າ, ມື້ນີ້ຂ້ອຍຊິມາເລົ່າປະສົບການການເປີດຮ້ານເສີມສວຍຂອງຂ້ອຍໃຫ້ພວກເຈົ້າຟັງເນາະ. ບໍ່ຢາກຟັງກໍເລື່ອນຜ່ານ, ຢາກຟັງກໍຢຸດຟັງເນາະ. ຄືວ່າຂ້ອຍໄດ້ມາເປີດຮ້ານຢູ່ນະຄອນຫຼວງວຽງຈັນນີ້ເນາະ, ກໍຈະມີຕ່າງປະເທດທີ່ວ່າມາຖາມລາຄາສະຜົມ ເຮັດຜົມ, ເຊິ່ງລາຄາຂ້ອຍກໍຂຽນຢູ່ໃນປ້າຍຢູ່ນອກຮ້ານຢູ່ແລ້ວເນາະວ່າ ສະຜົມເປົ່າແຫ້ງ 40,000, ຢ້ຳວ່າສະຜົມເປົ່າແຫ້ງ ແລ້ວກໍນວດຫົວໃຫ້ ນວດບ່າໃຫ້ເນາະ 40,000. ກໍຄືໃນຄລິບທີ່ທຸກຄົນຊົມນີ້ແຫຼະ ທຸກຄົນເຫັນນີ້ແຫຼະເນາະ, ຄືການເປົ່າແຫ້ງຂອງຮ້ານຂ້ອຍລະແມ່ນເປົ່າແບບນີ້ ແລ້ວຂ້ອຍເອີ້ນແບບນີ້ ເອີ້ນວ່າສະຜົມແລ້ວເປົ່າໃຫ້ແຫ້ງເນາະ. ເພິ່ນກໍມາຖາມ ກໍໃຊ່ ຂ້ອຍກໍບໍ່ໄດ້ແມ່ນຄົນທີ່ວ່າເກັ່ງພາສາອັງກິດເນາະ ຫຼືເປັນພາສາອັງກິດ. ເພິ່ນກໍມາຖາມ ມີນ້ຳອຸ່ນບໍ່? ຂ້ອຍກໍວ່າມີນ້ຳອຸ່ນ. ແລ້ວສະຜົມນີ້ເທົ່າໃດ? ຂ້ອຍກໍວ່າ 40 ແລ້ວຂ້ອຍກໍຊີ້ໃສ່ໃນປ້າຍນີ້ເນາະວ່າ 40. ເພິ່ນເປັນຄົນຈີນ ຄົນອັງກິດ ຄົນອີ່ຫຍັງຫັ້ນແຫຼະ ມາຖາມ ກໍຈະມາຖາມດຸດອກ. ແລ້ວກໍຍັງບໍ່ເຂົ້າໃຈອີກ ບໍ່ເຂົ້າໃຈອີກ ເພິ່ນກໍໃຊ້ທຣານສະເລດມາເນາະ ທຣານສະເລດມາ ແລ້ວກໍແປມາວ່າລ້າງຜົມນີ້ເທົ່າໃດ. ຂ້ອຍກໍວ່າ ຂ້ອຍກໍພິມໃສ່ໃນໂທລະສັບວ່າ 40,000. ເພິ່ນວ່າບໍ່ເຮັດ ບໍ່ເຮັດ ແລ້ວວ່າແພງເກີນໄປ ແພງເກີນໄປ ກໍບໍ່ເປັນຫຍັງ ເຂົາກໍ thank you ຂອບໃຈ. ແຕ່ບາງຄົນຫັ້ນນະ ມາຖາມເຮົາຫັ້ນນະ ກິລິຍາທ່າທາງສະແດງອອກຫັ້ນນະ ວ່າເຮົານີ້ຕົວະຕົ້ມເພິ່ນ ເວົ້າເອົາລາຄາເກີນຈິງ ຟັນເພິ່ນ ຄິດເຫັນວ່າເພິ່ນຫັ້ນເປັນຄົນຕ່າງປະເທດຫັ້ນນະ ແລະ ຄວາມຄິດຂອງຊຸມເຈົ້າຫັ້ນນະ ຂ້ອຍນີ້ເອົາເງິນນຳເຈົ້າ ຟັນເອົາເງິນເຈົ້າ 40,000 50,000 ໃນການສາຫົວຄັ້ງໜຶ່ງຂອງເຈົ້າ ແລ້ວມັນກິນໄດ້ຕະຫຼອດຊີວິດບໍ່? ເງິນ 40,000 ນີ້ ຂ້ອຍຢາກຖາມຄວາມຄິດຂອງຊຸມເຈົ້າ. ລະຢ້ານແຕ່ຄົນລາວນີ້ຕົວະ ຄົນລາວນີ້ເອົາລາຄາເກີນຈິງ ຄົນລາວນີ້ຟັນພວກຕ່າງປະເທດນະ ຄວາມຄິດເພິ່ນນະ ຢ້ານຈົນຂີ້ຂຶ້ນສະໝອງຫັ້ນນະ ກໍຢ່າສູ່ເຂົ້າຊະ. ບັດຊຸມເຈົ້າໄປຮ້ານຫຼູຫຼາໝາເຫົ່າຫັ້ນເດຊະ ສະກັບໄດຜົມຫັ້ນນະ ໄດຕົງຫັ້ນນະ ເຂົາເອີ້ນວ່າສະກັບໄດ ໄດຕົງຫັ້ນ ເຂົາເອີ້ນວ່າສະກັບໄດ ກິບຜົມຂຶ້ນແລະໄດ ເຂົາເອີ້ນວ່າສະໄດ ມັນກໍຄືເປັນສອງລາຍການເນາະ. ຕ້ອງເຂົ້າໃຈຄວາມໝາຍຄຳເວົ້າຂອງປະເທດລາວໃນຮ້ານເສີມສວຍນຳ ບໍ່ແມ່ນພວກເຈົ້າຊິຄິດໄປເອງ. 100,000 150,000 ຊຸມເຈົ້າກໍຍັງຍອມຈ່າຍ. ແມ່ນຮ້ານຂ້ອຍຮ້ານນ້ອຍ ແຕ່ຂ້ອຍກໍຕັ້ງໃຈບໍລິການຄືກັນ. ເຄື່ອງຂອງອີ່ຫຍັງໃຊ້ ຂ້ອຍກໍໃຊ້ຄ້າຍໆກັນ ບໍ່ມີອີ່ຫຍັງທີ່ແຕກຕ່າງກັນເລີຍ. ຂ້ອຍກໍເຊົ່າ ຂ້ອຍກໍລົງທຶນເປັນແສນບາດ ເພື່ອຈະໄດ້ເປັນຮ້ານນີ້ 100,000 ບາດ 200,000 ບາດ. ບໍ່ແມ່ນຂ້ອຍບໍ່ໄດ້ລົງທຶນ ແລະ ຄວາມຄິດຂອງຊຸມເຈົ້າຫັ້ນນະ ຂ້ອຍຊິມາຕົ້ມ ຫຼື ມາຟັນເອົາເງິນພວກເຈົ້າຫັ້ນ 80,000 40,000 ຫັ້ນ ແລ້ວຂ້ອຍຊິຍົກຮ້ານໜີ ແລະ ເອົາເງິນເຈົ້າເທື່ອດຽວຫັ້ນ ແລ້ວໄປໃຊ້ຕະຫຼອດຊີວິດຫັ້ນ ມັນໄດ້ບໍ່? ການບໍລິການຂອງຮ້ານຂ້ອຍແມ່ນຢາກໃຫ້ລູກຄ້ານີ້ມາເປັນລູກຄ້າຂາປະຈຳເນາະ ຂາປະຈຳໃນຮ້ານ. ເຮົາກໍບໍລິການໃຫ້ສຸດຄວາມສາມາດຂອງເຮົາ ບໍ່ວ່າຊິເປັນຄົນລາວ ຄົນຕ່າງປະເທດ ຄົນໄທ ຄົນປະເທດໃດໆກໍຢ່າ ເອົາລາຄາດຽວກັນໝົດ. ຢ່າສູ່ຄິດໄປເອງວ່າເຮົາຊິຟັນ ວ່າເຮົາເວົ້າລາຄາເກີນຈິງ. ພຽງແຕ່ເຈົ້າຫັ້ນບໍ່ເຂົ້າໃຈໃນການສື່ສານ ແລະ ຄຳເອີ້ນແຕ່ລະລາຍການໃນຮ້ານເສີມສວຍລາວ ມັນບໍ່ຄືກັນກັບໄທ ບໍ່ຄືກັນກັບຕ່າງປະເທດ ຕ້ອງເຂົ້າໃຈເນາະ. ບາງຄົນຫັ້ນນະ ກໍຍັງເຂົ້າໃຈຢູ່ ຕ່າງປະເທດອາດຈະຖືກຕົ້ມຖືກຕົວະກໍມີ, ແຕ່ຄົນລາວນຳກັນນີ້ນະ ເວົ້າພາສາລາວນຳກັນແທ້ໆຫັ້ນນະ ຍັງເວົ້າບໍ່ເຂົ້າໃຈ. ສະຜົມເປົ່າແຫ້ງ ມັນກໍຄືສະຜົມເປົ່າແຫ້ງ, ສະໄດ ມັນກໍຄືສະໄດ. ຄຳວ່າສະໄດກໍຄືສະອອກມາແລ້ວ ເປົ່າໃຫ້ແຫ້ງ ແລ້ວກິບຜົມຂຶ້ນ ແລະ ໄດ ເອີ້ນວ່າສະໄດ ແລະ ມັນເປັນສອງລາຍການ 80,000 ກີບ. ຖ້າຜົມໜ້ອຍຂ້ອຍຫຼຸດໃຫ້ອີກ 5,000. ຊິເປັນຊາດໃດກໍຢ່າ ຂ້ອຍເອົາລາຄານີ້ເບິດ. ບໍ່ຕ້ອງມາຄິດວ່າ ເຮົາຊິຟັນ ເຮົາຊິຕົ້ມ ເຮົາຊິເອົາລາຄາເກີນຈິງ. ເຫັນຮ້ານເຮົາເປັນແນວນີ້ ໂອ້ຍ ບໍ່ໄດ້ຫຼູບໍ່ໄດ້ຫຼາ ຄືເອົາລາຄານີ້. ຂ້ອຍໄປສາຮ້ານອື່ນ ຂ້ອຍກໍໄດ້ຈ່າຍລາຄານີ້. ຂ້ອຍເປັນຊ່າງເສີມສວຍ ບໍ່ແມ່ນຂ້ອຍບໍ່ໄປສາຮ້ານອື່ນ. ຂ້ອຍກໍໄດ້ໄປສາຮ້ານອື່ນ ຂ້ອຍກໍໄດ້ໄປເຮັດຜົມຮ້ານອື່ນຄືກັນ. ເພາະວ່າຫຍັງ? ຂ້ອຍເອົາຫົວຂ້ອຍນີ້ ຕັດຫົວຂ້ອຍອອກມາ ແລ້ວຂ້ອຍມາຍ້ອງເອງ ສາເອງ ຫຼືຊິມາໄດມາລີດເອງ ຂ້ອຍກໍເຮັດບໍ່ໄດ້ເນາະ. ຂ້ອຍກໍໄປ ຂ້ອຍກໍຈ່າຍລາຄານີ້ ຂ້ອຍກໍເກັບສ່ຳເຂົາ ຄືພື້ນຖານທີ່ເກັບກັນ. ຊິໃຫ້ຂ້ອຍມາຂຽນລະອຽດບໍ? ສາຜົມ ເປົ່າໃຫ້ແຫ້ງ ແລ້ວກິບຜົມຂຶ້ນມາ ໄດ ຫຼື ໜີບລີດ ເອົາແບບນັ້ນຊະບໍ? ມັນກໍເກີນໄປຕິ. ລາວເວົ້າລາວ ຖາມກັນຈ່ອຍໆ ກໍພໍຊິເຂົ້າໃຈ. ໃຜຊິຢາກຕົ້ມຢາກຕົວະເງິນສ່ຳນັ້ນ? ມັນໃຊ້ຕະຫຼອດຊີວິດບໍ່ໄດ້ເນາະ. ຮ້ານໃດໆກໍຄືກັນໃນລາວນີ້ ເຂົາບໍ່ໄດ້ຢາກຕົ້ມຢາກຕົວະພວກເຈົ້າດອກ ທີ່ພວກເຈົ້າເປັນຕ່າງປະເທດຫັ້ນນະ. ເຂົາບໍ່ໄດ້ຢາກເອົາເງິນແຕ່ 40 ພັນ 80 ພັນເຈົ້ານະ ມາໃຊ້ຕະຫຼອດຊີວິດດອກ. ເຂົາຍັງໃຫ້ເຈົ້າຫັ້ນກັບມາໃຊ້ບໍລິການໃນຮ້ານເຂົາຕະຫຼອດ ເປັນລູກຄ້າຂາປະຈຳ. ເອົາເງິນເທື່ອດຽວນະ ມັນບໍ່ລວຍດອກ. ມັນຕ້ອງເອົາຫຼາຍໆເທື່ອ ໃຫ້ຄົນກັບມາເຮັດ. ຂ້ອຍບໍ່ມັກ ຂ້ອຍຈຶ່ງໄດ້ເຮັດຄລິບອອກມານີ້. ຂ້ອຍບໍ່ມັກສີໜ້າທ່າທາງ. ມັນຄືການດູຖູກອາຊີບຂອງເຮົາ. ມັນຄືການເອົາຄວາມຄິດຜິດໆມາຍັດໃສ່ຫົວວ່າ ເຮົານີ້ຕົ້ມ ເຮົານີ້ຕົວະ ເຮົານີ້ເອົາລາຄາເກີນຈິງ. ສັກສີໜ້າທ່າທາງແບບ ໂອ້ ແບບຮັບບໍ່ໄດ້ນະ ໜ້າຕາເພິ່ນແບບເພິ່ນສັກອອກມາຫັ້ນ ເບັດເບະສົບ ແກ່ງຫົວ ໜ້າບູດໜ້າບຶ້ງອີກ. ຫຼັງຈາກຖາມເຮົາແລ້ວ ຄັນວ່າຖາມເຮົາບໍ່ເຮັດເນາະ ຄິດວ່າແພງບໍ່ເຮັດກໍ ຂອບໃຈເດີ ເຮົາພ້າວ ເຮົາໄປກ່ອນ ວ່າຊີ້ ແລ້ວກໍແລ້ວ. ອັນນີ້ມາສັກສີໜ້າເບະສົບເບະຄາງ ໜ້າບູດໜ້າບຶ້ງ ແກ່ງຫົວ ຍົກມື ແບບ ໂອ້ ແບບ ຄືແບບວ່າເຮົານີ້ພິລຶກກັບພວກເພິ່ນຫັ້ນນະ. ມັນເສຍຄວາມຮູ້ສຶກ ຄວາມຕັ້ງໃຈຂອງເຮົາ ຄືເຮົາບໍ່ໄດ້ຢາກຕົ້ມຢາກຕົວະໃຜ ເຮົາຫາກິນສຸດຈະລິດ ກໍໃຫ້ເຮົາຮູ້ສຶກວ່າເຮົາມີກຽດແດ່ໃນອາຊີບຂອງເຮົາແດ່ເນາະ. ອັນນີ້ກໍຝາກໄວ້ເນາະ. ຄັນວ່າຕ່າງປະເທດກໍຢ້ານຂີ້ແຕກຂີ້ແຕນປານນັ້ນ ກໍຢ່າສູ່ເຂົ້າ ຮ້ານເສີມສວຍໃນລາວຫັ້ນ ຢ່າເຂົ້າກໍຢ່າ. ແຕ່ຖ້າໃຜຊິມາໃຊ້ບໍລິການຮ້ານຂ້ອຍນະ ໃຫ້ຖາມລາຄາໃຫ້ລະອຽດໂລດ. ຂ້ອຍບໍ່ໄດ້ຮ້າຍ ຖາມໂລດ. ບໍ່ພໍໃຈກໍບໍ່ເຮັດ ພໍໃຈກໍເຮັດ ແຕ່ສະແດງກິລິຍາທ່າທີໃຫ້ກຽດເຮົາແດ່ເນາະ.